ສະບາຍດີເດີນ້ອງລັງເດີ. ໂດຍ ເປັນໃດ? ເຊົາໜາວແລ້ວບໍ່? ເຊົາໜາວແລ້ວບໍ່? ຍັງສະແງດຢູ່ບໍ່? ຍັງສະແງດ. ໂອ້ ໂອ້ ນ້ອງທິງ ນ້ອງທິງ ເອົາແມ່ ໂອ້ໂຕ ລົງມາເມື່ອກີ້ນີ້ເກືອບເນາະ. ອຶບ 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 ກັດແຂ້ວຊະແລ້ວ. ເອົາ ພີ່ນ້ອງເນາະ ເພິ່ນລົງມາແຕ່ເທິງພຸ້ນ ພີ່ນ້ອງເນາະ. ໂອ້ໂຕ ເມື່ອກີ້ນີ້ ພີ່ນ້ອງເນາະ ເກືອບແມ່ນລົດເພິ່ນຕົກໂສກໃຫຍ່. ໄປພີ່ນ້ອງ ໄປ ເຂົ້າໄປເຮັດແນວກັນຟ້າກັນຝົນໃຫ້ນ້ອງຮັງ ຂໍໂທດຂໍອະໄພພີ່ນ້ອງເນາະ ນ້ອງລັງເນາະ. ເພິ່ນ FC ບາງທ່ານເພິ່ນກໍເອີ້ນນ້ອງລັງ ບາງຄົນກໍເອີ້ນນ້ອງລັນເນາະ ກະໄດ້ພີ່ນ້ອງເນາະ. ນະ ລົດເພິ່ນລົງມາເມື່ອກີ້ນີ້ພີ່ນ້ອງເນາະ. ໂອ້ຍ ເອົາ ຂາກ້ອງເຫ່ຍມື້ວານນີ້ຫາບໍ່ເຫັນເລີຍພີ່ນ້ອງເອີຍເນາະ. ບ່ອນຍຶດໂທລະສັບກັບຂາກ້ອງຫາຍໄປເລີຍ. ມື້ວານນີ້ກໍຝົນຕົກເບິດມື້ ແລ້ວກໍມີທາງປ້າລຸງ FC ເນາະ ຫຼາຍທ່ານຄອມເມັນກັນເຂົ້າມາເນາະ ທີ່ເຮົາລົງຄລິບໄປແລ້ວເນາະ. ທາງປ້າລຸງເພິ່ນວ່າ ຄືບໍ່ຫາຜ້າບັດມາໃຫ້ນ້ອງເພິ່ນໃສ່ແດ່ພີ່ນ້ອງເນາະ. ກໍມື້ເຊົ້ານີ້ພີ່ນ້ອງ ທາງທີມງານ ທາງລຸງຈັນ ແລ້ວກໍທາງລຸງໜວດ ແລ້ວກໍທາງບ່າວເຜິ້ງເຄີຍຫຼ້າເນາະ ເຂົ້າມາຕອນເຊົ້າ ເຮົາກໍຍັງບໍ່ໄດ້ພາກັນໄປຫາຜ້າບັດເນາະ. ກໍເຂົ້າມາເຫັນມື້ເຊົ້ານີ້ ກໍໄດ້ພາກັນລົງໄປຫາເລາະຊື້ຜ້າບັດມາໃຫ້ນ້ອງເພິ່ນ ເພື່ອໄດ້ຂັງຊົນເຊົາຢູ່ກ່ອນເນາະ. ກໍຄືເຫັນນີ້ແຫຼະພີ່ນ້ອງເນາະ ຖະໜົນການສັນຈອນໄປມາກໍລຳບາກເນາະ ຂ້າມໄປແລ້ວກໍຂ້າມມາກໍເກືອບບໍ່ໄດ້. ມາເມື່ອກີ້ນີ້ກໍຂຶ້ນສະພານທີ່ຫັກແລ້ວຫັ້ນນະເນາະ ເພິ່ນຫ້າມບໍ່ໃຫ້ຂຶ້ນ ແຕ່ກໍຝືນສູ້ກັນມາເພື່ອນ້ອງລັງພີ່ນ້ອງເນາະ ເພື່ອແຮງຜັກດັນຈາກຄອມເມັນຈາກຢູທູບຂອງ FC ຫັ້ນລະພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງແຮງໃຈໃຫ້ທີມງານສາຍບຸນແດ່ເດີພີ່ນ້ອງເດີເນາະ ທີມງານສະພານບຸນ. ນີ້ແຫຼະ ຕຽມພ້ອມມາລະພີ່ນ້ອງເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບບັນຍາກາດຕອນຝົນຕົກອີກຄືເກົ່າເນາະ. ມັນຂຶ້ນໄດ້ຢູ່ບໍ່ສອງຄົນນີ້? ບໍ່ຂຶ້ນມາຫຼາຍເດີ ບໍ່ຂຶ້ນມາຫຼາຍ. ເນາະ ເຮົາຊິຈູ່ໂຈມເລີຍກະຢ້ານເດ້ພີ່ນ້ອງເນາະ ຢ້ານບໍ່ແມ່ນຫຍັງດອກ ຢ້ານຕົກຕາລ່າງ. ເອົາ ຝາກກັນກ້ອງຂ້ອຍແດ່ ມາ ມາ ເນາະ ເອົາຊິໃຫ້ຖືເດີ ບັດເຮົາຊິໃຫ້ອຸ້ມເດີ. ໂດຍ ໂດຍ ດຽວຂ້ອຍຈັບໃຫ້ກໍໄດ້ເນາະ. ອຶບ ຂໍອະໄພເດີພີ່ນ້ອງເດີ ແຕ່ງໂຕບໍ່ສຸພາບແດ່ມື້ນີ້ເນາະ ກັບທັກທາຍສະບາຍດີ ຊຸດລົງຕົມພີ່ນ້ອງເອີຍມື້ນີ້ເນາະ. ເພາະວ່າແບບວ່າຊຸດລົງຕົມແດ່ ພ້ອມລຸຍ ນີ້ວ່າຈະຊື້ຕົວນີ້ມາ. ອຶບ ຕາມ FC ເພິ່ນບອກເລີຍພີ່ນ້ອງເອີຍເນາະ. ແກ້ໄຂສະເພາະໜ້າກ່ອນ. ໂດຍ ພໍໄດ້ນອນ ພໍໄດ້ນອນເນາະ. ໄປ ໄປເບິ່ງພຸ້ນແຫຼະ ເບິ່ງພຸ້ນ. ນີ້ ນີ້ໄປ ຂັບຢູ່ນອກບໍ່? ຝົນຕົກແຮງເດ້ພີ່ນ້ອງເອີຍ. ແຕ່ງຂຶ້ນເລີຍເນາະ. ໂດຍ. ໂອເຄ ມາຮັບທາງລຸງເດີ. ລຸງ ມັດໃສ່ປາຍໄມ້ສອງສົ້ນແລ້ວແຍ່ຂຶ້ນເປັນຫຍັງ? ແມ່ນໆ ເອົາລົງມາມັດໃສ່ປາຍໄມ້ແຍ່ເອົາ ມັດເຊືອກໃສ່ສອງສົ້ນໄມ້ສອງລຳແລ້ວກໍແຍ່ຂຶ້ນຫັ້ນ ໄດ້ບໍ່? ມັນຊິຈັບໄດ້ບໍ່? ເອົາລອງເບິ່ງ ເອົາລອງເບິ່ງ. ມາເຮືອນນ້ອງລັງເພິ່ນ ພີ່ນ້ອງເນາະ ມາກໍມາພ້ອມກັບໄກ່ເພິ່ນຄືເກົ່າ. ທີນີ້ທາງບ່າວຈັນເນາະ ກໍໄດ້ຊື້ຜ້າ ອຶບ ບັດ ພີ່ນ້ອງເນາະ ມາໄວ້ເອົາກ່ອນພີ່ນ້ອງເນາະ. ຂະໜາດນີ້ກໍ ໄປ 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 ໂອ້ຍ ຂ້ອຍຢາກດຶງຊ່ອຍເດ້. ອຶບ ນ້ອງເພິ່ນໄປໃສເນາະ? ບໍ່ໄດ້ນະລູກ ເອົາຄືຂ້ອຍວ່ານັ້ນ ໄມ້ແຍ່ເຂົາໄດ໋. ໄດ້ບໍ່? ບໍ່ ນ້ອງລາວຢູ່ເຮືອນບໍ່? ໄດ້ເຖິງຢູ່. ຢູ່ບໍ່? ຈັກແມັດເພິ່ນວ່າ? ໂອ້ 3 ແມັດ. 3 ແມັດ. ເອີ ໂອເຄ ລົງມາຈັບກ້ອງເຮົາກໍໄດ້ ຜູ້ໜຶ່ງມາ ເຮົາກໍທັນເດ້ ທັນລົງລຸ່ມກໍໄດ້ເຈົ້າ ໃຫ້ນ້ອງລັງມາຈັບກ້ອງ. ໄດ້ຢູ່ ອັນນີ້ ນ້ອງທິງເອົາໄມ້ມັດໃສ່ປາຍມັນກໍໄດ້ ຫຼືແຍ່ຂຶ້ນທາງເຈົ້ານະ ທາງນັ້ນບໍ່ມີທາງຂຶ້ນເດ້ ຢ້ານເດ້ພີ່ນ້ອງເນາະ. ອັນນີ້ ເຮັດຈັ່ງຊັ້ນລະ. ດຶງໄປເລີຍ ດຶງໄປເລີຍ. ກ້ອງເຮົາກໍໄດ້ ດຽວເຮົາຊິປ່ອຍທາງບ່າວຈັນເດີ. ຄ່ອຍເດີລຸງໜວດເດີ ຂຶ້ນເດີ. ມືຈັບກ້ອງເດີ. ໂອ້ຍ ຢາກໄປຊ່ອຍເພິ່ນຢູ່ພີ່ນ້ອງ ແຕ່ບໍ່ເພິ່ງ ບໍ່ມີມືຈັບລະເນາະ. ໄດ້ບໍ່ລຸງ? ນ້ອງລັງໄປໃສອັນນັ້ນນ້ອງ? ນ້ອງຢູ່ເຮືອນບໍ່? ອໍ ນ້ອງຫາເຊືອກ ປຽກເບິດລະ ສົ່ງຂ້ອຍບາດນີ້. ມັດໃສ່ເຊືອກເລີຍລຸງ ມີເຊືອກຢູ່ໃນມືນະ. ມີເຊືອກຢູ່ໃນມືນະ ເຊືອກດຳໆນະ. ແມ່ນໆ ໂດຍ. ຄັກບາດນີ້. ມີແຕ່ຫາອັນຫີນມາມັດຖ່ວງໄວ້ກໍໄດ້ເນາະ ໃຫ້ນ້ອງເພິ່ນຫາຫີນມາມັດຖ່ວງໄວ້. ເອົາ ຢູ່ສະເພາະໜ້າໄປກ່ອນເດີພີ່ນ້ອງເດີເນາະ ຫຼືວ່າເຫດສ່ວນຕົວເລີຍກໍວ່າໄດ້ເນາະ. ເອົາເນາະ ນ້ອງເພິ່ນກໍຊິໄດ້ນອນ. ໂອ້ ຄ່ອຍໄດ້ ຄ່ອຍໄດ້. ໄປທາງນັ້ນເດ້. ໄດ້ຢູ່ບໍ່ທາງນັ້ນ? ໄດ້ເນາະ. ໂອ້ ບໍ່ມີຄັນຮົ່ມບໍ່ນ້ອງທິງ? ບໍ່ມີເລີຍ. ໂອ້ ຄ່ອຍໄດ້ ຄ່ອຍໄດ້ເນາະ ຕົກຕະລ່າງໄດ້. ໄດ້ຢູ່ ໄດ້ຢູ່ ພີ່ນ້ອງເອີຍ. ໂອເຄ ນີ້ກໍຍັງຢູ່ເວລາມັນວ່າຊິ ຄືວ່າ 3 ແມັດ ລາຄາວ່າພໍດີຢູ່ພີ່ນ້ອງ 3 ຄູນ 4 ເລີຍເນາະ. ແມ່ນ ມັນເລື່ອມໄປໜ້ອຍໜຶ່ງ ຊິນອນໄດ້ຫຼາຍປານໃດ. ແກ້ຂັດໄປກ່ອນພີ່ນ້ອງເນາະ ມັນກະສ່ວນຕົວແຮງອີ່ຫຼີເດ້. ມັນກະພໍດີເດ້ພີ່ນ້ອງເອີຍ ລະວັງເລີຍບໍ່ຈັກເນາະ. ໂອ້ຍ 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 ໂອ້ຍເນາະ ບາດຂາແລ້ວບໍ່ຈັກຫັ້ນນະ. ຈັກນະ ເປັນໃດ ເຈັບບໍ່? ບາດບໍ່? ຍິ້ມແລ້ວ ຍິ້ມແລ້ວ ໄຫຼເປັນໂລຫິດເລີຍ ສ່ຽນຕ່ຳ. ລະວັງ ລະວັງເດີເນາະ. ໂອ້ ໜາວສັ່ນເຂົ້າຂ້ອຍບາດນີ້ ຊິໄດ້ຂຶ້ນໄປຜິງໄຟນຳນ້ອງລັງເພິ່ນອີກແລ້ວນະເນາະ. ເອົາຜູ້ກໍໄດ້ ມັນຊິປຽກນ້ຳພີ່ນ້ອງເນາະ. ເອົາຖືກ້ອງໃຫ້ທາງລູກເພິ່ນນຳແດ່ພີ່ນ້ອງເນາະ. ດຽວນີ້ກ່ອນ ເອົາຕົວເທິງກ່ອນມື້ນີ້ເນາະ. ເອົ້າ ຢ້ານວ່າໄມ້ເຈົ້າມັນຍັງແຕກຖືກນ້ຳຊັ້ນວ່າ. ປຽກເບິດແລ້ວພີ່ນ້ອງເອີຍ. ໂຕ ຝົນຕົກຟ້າລົງພີ່ນ້ອງເອີຍເນາະ. ຕົກຈັ່ງຊີ້ຊຸມື້ເດ້ພີ່ນ້ອງ ແຕ່ມື້ນີ້ໜັກ ໜັກແຮງ ໜັກແຮງ ຖືວ່າບ້ານນ້ອງເພິ່ນມື້ນີ້ໜັກແຮງເນາະ. ຍ່າງຫາ ແນວຍຶດກ້ອງກັບຂາກ້ອງກໍແຍກຄົນລະຊິ້ນໄປເລີຍພີ່ນ້ອງ. ຖືຂຶ້ນມາມື້ວານນີ້ເນາະ ຕອນຄ່ຳ ຈັກໄປໃສ ຈັກລັກເຫ່ຍອອກຕອນໃດ ບໍ່ເຫັນເລີຍ. ບໍ່ແມ່ນນ້ຳພັດໄປແລ້ວບໍ່? ເຄີຍຂຶ້ນວ່າເຮົາໄປມັດ ຮະ? ອະໄລນະ? ເຈົ້າຊິໄປມັດບໍ່? ເອົາໄປເລີຍ ໄປເລີຍ ໄປ. ດຽວໃຫ້ນ້ອງເພິ່ນໄປມັດອັນນັ້ນພີ່ນ້ອງເນາະ ນ້ອງພິງ. ນີ້ແຫຼະ ເພິ່ນມັດຢູ່ເທິງພຸ້ນ ຫາເຊືອກມັດໄວ້ໃຫ້ນ້ອງເພິ່ນດີໆກ່ອນເນາະ. ປຽກເລີຍເນາະ ນ້ອງທິນກໍໄດ້ ເປັນອ້າຍຂອງນ້ອງລັງເດີພີ່ນ້ອງເດີ. ໂອ້ຍ ສາຍໄຟກໍຂາດແທ້ໆນີ້ເນາະ. ເຫັນບໍ່ພີ່ນ້ອງ? ມັນບໍ່ຮົ່ວບໍ່ເລີຍນີ້? ອໍ ໂຕ ລຸງໜວດ ເບິ່ງແມ້ ສາຍໄຟຂາດນະ. ສາຍໄຟ ອັນນີ້ນະ ເພິ່ນບ່ອນຕໍ່ສາຍໄຟນະ ຕາຢ້ານແທ້ນີ້. ໄຟບໍ່ຮົ່ວບໍ່? ເຫັນບໍ່ ພໍ່ລຸງ? ສາຍໄຟເນາະ ບໍ່ມີເທບດຳ ບໍ່ມີທໍ່ຫົດຫຍັງໃສ່ເລີຍເນາະ ອັນຕະລາຍນະ ຝົນຕົກຈັ່ງຊີ້. ໄດ້ບໍ່ນ້ອງທິງ? ຄືຊິຢູ່ຢູ່ເນາະ ເອົາຢູ່ໄປກ່ອນພີ່ນ້ອງເນາະ. ຖ້າວ່າຊິເຮັດເລີຍ ກະທັງຟ້າທັງຝົນທັງຊ່າງນຳແດ່ເນາະ. ຕອນນີ້ຄ່າຊ່າງເຮົາກໍຍັງສົມທົບກັນຕື່ມອີກພີ່ນ້ອງເນາະ ແຕ່ກໍຍັງບໍ່ໄດ້ໃຫ້ທາງຊ່າງເພິ່ນມາປະເມີນໃຫ້ ກະວ່າຄ່າຊ່າງໃກ້ຊິພໍພຸ້ນແຫຼະພີ່ນ້ອງເນາະ ຈັ່ງຊິໃຫ້ທາງຊ່າງເພິ່ນມາປະເມີນໃຫ້ວ່າລາຄາເທົ່າໃດນະ. ປະມານ 10 ແກ່ໆນະພີ່ນ້ອງເນາະ 10 ປາຍລ້ານແກ່ໆ ອາດຈະປະມານນີ້ ເພາະວ່າບ້ານແບບບ້ານນ້ອງປັອບເນາະ. ໂອ້ ໜ້າຊິເລີຍແຫຼະເນາະ ເພາະວ່າບ້ານນ້ອງປັອບນີ້ກໍຄ່າຊ່າງເພິ່ນຈັກເທົ່າໃດເນາະ. ໂອ້ ປຽກເລີຍເນາະ. ສູ້ໆ ສູ້ໆ ອົດເອົາເນາະ. ບ້ານທາງນ້ອງຕິງເພິ່ນກໍໄດ້ ໂອ້ ແຮງໆ ເຂົ້າບາດນີ້. ເອົາ ຢູ່ໄດ້ແລ້ວບາດນີ້ພີ່ນ້ອງເອີຍເນາະ. ສະບາຍດີເດີນ້ອງລັງເດີ. ໂດຍ ເປັນໃດ ເຊົາໜາວແລ້ວບໍ່? ເຊົາໜາວແລ້ວບໍ່? ຍັງສະແງດຢູ່ບໍ່? ຍັງສະແງດ. ໂອ້ ໂອ້ ນ້ອງທິງ ນ້ອງທິງ ເອົາແມ່ ບໍ່ໂຕ ເອົາເຂົ້າກ່ອນລະ ເອົາເຂົ້າກ່ອນ. ໂອ້ຍ ປໍ ເກືອບຫັກເລີຍນີ້. ໂອ້ ເຈັບບໍ່? ລະວັງຕະປູ ລະວັງຕະປູ. ໂອ້ ເຈັບຢູ່ບໍ່? ເຈັບບໍ່? ໂອ້ ເສຍດາຍເຂົ້າເດ້ເນາະ. ຫາກບໍ່ນັ້ນແນ່ພີ່ນ້ອງເນາະ. ໂອ້ຍ ຢ້ານເຫຼັກ ຢ້ານຕະປູຖືກນ້ອງເພິ່ນເດ້. ໂອ້ ອັນຕະລາຍເດີ ອັນຕະລາຍເດີພີ່ນ້ອງເດີ. ເດ້ ລຸງລາວບໍ່ຍ່າງມາກີ້ນີ້ນະ. ຍັງດີນະນ້ອງເພິ່ນຢູ່ຫັ້ນ. ໂອ້ຍ ແລ້ວກັນພີ່ນ້ອງເນາະ ຍັງບໍ່ທັນໄດ້ຂຶ້ນອັນນັ້ນ. ອົດເລີຍບາດນີ້ ເຂົ້າເຫ່ຍ. ບອກນະ ເຂົ້າມາເບິດແລ້ວບາດນີ້. ມາເລີຍ ລົງອີກນະ. ຫຍັບເຂົ້າໄປກ່ອນ ຫຍັບເຂົ້າໄປກ່ອນ. ໂອ້ ຂ້ອຍຕື່ນເບິດມື້ກີ້ນີ້ລຸງໜວດເອີຍ. ປຶ້ມ ໂຕ ເຈັບບໍ່ນ້ອງທິງ? ບໍ່ເຈັບເລີຍ. ສົມຊື່ທິງອີ່ຫຼີນີ້ເນາະ. ໂຕ ເອົາຄູ່ ເກັບເອົາຄູ່ ນ້ອງທິງ ເກັບເອົາຄູ່ ຕົງນ້ຳໃຫ້ນ້ອງເພິ່ນ. ນ້ຳໃນເຫຍບມັນເລີຍ. ດຽວນີ້ນະ ບໍ່ຈັນບໍ່ອອກ ລາວຂຶ້ນເດ້ ລາວບັນໄດກ່າຍຂຶ້ນ ຊິໄປມັດໃຫ້ນ້ອງສາວ. ຕອນແລກເພິ່ນວ່າຊິ ກໍຢ້ານແຕ່ຖືກຕະປູແຫຼະນີ້. ບໍ່ຖືກຫຍັງບໍ່? ຖືກແຕ່ແປ້ງຕະປູບໍ່ຈັກ. ນີ້ເນາະ ຍັງວ່າເຈັບ ຍັງວ່າມັນໄມ້ຖືກໄມ້ຫຍັງ ຍັງເຈັບຢູ່. ໂອ້ ພີ່ນ້ອງ ເກີດເຫດບໍ່ຄາດຄິດອີກແລ້ວມື້ນີ້ເນາະ. ໂອ້ຍ ຕາຍໆ ຝົນກໍບໍ່ຢຸດບໍ່ເຊົາອີ່ຫຼີລໍເດ້. ບໍ່ເຈັບບໍ່ນ້ອງທິງ? ສະບາຍດີປ້າລຸງເພິ່ນແດ່. ໂອ້ຍ ຕາກຟ້າຕາກຝົນເນາະ. ຢາກໄດ້ເສື້ອມາໃຫ້ນ້ອງເພິ່ນຢູ່ພີ່ນ້ອງເນາະ. ດຽວຫາເບິ່ງເສື້ອກ່ອນພີ່ນ້ອງເນາະ. ໂຕ ຊິຂຶ້ນເທິງບໍ່? ໄປໆ ຂຶ້ນ ຂຶ້ນ. ໂຍນລົງອີກນີ້ ພໍແຮງອີກແລ້ວພີ່ນ້ອງເນາະ. ໂອ້ຍເນາະ ໂຍນລົງ ໂຍນລົງພິລຶກໆ ນີ້. ເອົາຂ້າງຕົວນັ້ນກ່ອນກໍໄດ້ນ້ອງເອີຍ. ລະວັງນີ້ ມັນຢ້ານໝຸ່ງນີ້ອີກນີ້ນີ້. ແມ່ນຫັ້ນແຫຼະພີ່ນ້ອງເນາະ ລະມັດລະວັງກັນຢູ່ໄດ໋ນີ້ກໍໄດ້. ຕົກໃຈເບິດ. ຂ້ອຍຈົນປັກເອົາຫົວໃຈຂ້ອຍວຳໂລດ. ໂອ້ ໂທ້ ພີ່ນ້ອງເອີຍ. ຂະໜາດນ້ອງເພິ່ນເດ້ຫະ. ເອີຍ ຂຶ້ນມາຫຼາຍອີກ ຢ່າເອົາຕົວນີ້ອີກນີ້. ຢ່າເດ້ລຸງໜວດ. ຄ່ອຍເດີ ຄ່ອຍເດີ. ເອົາໄມ້ມາໃຫ້ລາວກ່ອນ. ແຕ່ວ່າຊິລົງໄປເບິ່ງທາງລ່າງ ຂຶ້ນມາຫຼາຍຄົນບໍ່ໄດ້ເດ້ ຢ້ານເດ້ນີ້ພີ່ນ້ອງເອີຍ. ໂຕ ຂຶ້ນມາເບິ່ງມຸມນີ້ໂລ່ງໂຈ້ງເລີຍບາດນີ້. ຫາຍເລີຍ ຂ້ອຍກໍໄດ້ທີ່ນີ້ ບຸກໂລດ. ໃສນ້ອງລັງ? ອັນຕິດໄມໃຫ້ປ້າລຸງເພິ່ນຟັງສຽງນຳແດ່ເນາະ. ໃຫຍ່ໂພດ. ໃສ່ເສື້ອອັນນີ້ກ່ອນ. ໂອ້ ໂຍນລົງທີ່ນີ້ ຂ້ອຍຈົນຫົວໃຈຂ້ອຍຈົນຫາຍໄປເລີຍ. ສະບາຍດີເດີທາງລຸງໜວດເດີ. ເນາະ ສະບາຍດີປ້າລຸງເພິ່ນອີກຄັ້ງໜຶ່ງ. ນ້ອງຫາງໄປໃດມື້ກີ້ນີ້? ບໍ່ ນ້ອງຫາງ ເບິ່ງນີ້ ເຂົ້າເລືອກບໍ່ໄດ້ແລ້ວ. ໃສ? ເຫຼືອເຂົ້າສ່ຳນີ້. ເຮັດແນວໃດບາດນີ້? ນີ້ກໍເຫຼືອສ່ຳນີ້ ເຫຼືອສ່ຳນີ້. ໂອ້ຍ ແມ່ ຈັກຄົນກິນບາດນີ້? ແມ່ກໍຍັງ ຂ້ອຍກໍຍັງຫິວຢູ່ ຍັງຫິວຢູ່. ກິນແລ້ວບໍ່ເຂົ້າເພນ? ຍັງ ຍັງບໍ່ທັນກິນເຂົ້າເພນຢູ່. ແລ້ວກັນບາດນີ້ ໄປຕັດອັນນັ້ນ. ນ້ອງ ອັນນີ້ກໍອ້າຍເຈົ້າເນາະຫຼານເນາະ. ຊື່ແນວໃດເຈົ້າ? ອາທັງ ອາທັງ ອາລັງ. ນີ້ແຫຼະ ກະຫຼັກໆ ກະມີແຕ່ໃຫ້ນ້ອງເພິ່ນນີ້ແຫຼະ ອ້າຍຂອງນ້ອງລັງ ພີ່ນ້ອງເນາະ ຊ່ອຍ. ອດເລີຍ ເຮົາມື້ນີ້ຂ້ອຍບໍ່ໄດ້ກິນ ກິນແຕ່ເທື່ອດຽວ. ແລ້ວກັນບາດນີ້ ບໍ່ຕ້ອງຖາມແມ່ແລ້ວ ເຂົ້າເຫ່ຍຈົນຊິເບິດແລ້ວ. ຂໍເຂົ້າບັກທິງນະ. ຮະ? ຂໍເຂົ້າບັກທິງກໍໄດ້. ເຂົ້າທິງບາດນີ້. ແມ່ນແລ້ວ ມັນເຮັດເຂົ້າຕົກໝົດ. ທາງບ້ານນ້ອງເພິ່ນຊິເວົ້າບັກ ພີ່ນ້ອງເນາະ ແຕ່ກະຈັກຊິອະທິບາຍແນວໃດ ພີ່ນ້ອງເນາະ ກະມັນ ເຮົາຟັງແລ້ວກະ ເຮົາບໍ່ແມ່ນຄົນພື້ນທີ່ກະຊິບໍ່ຢາກຄັກແດ່ນະ ພີ່ນ້ອງເນາະ ແຕ່ກະເປັນພາສາທາງບ້ານເພິ່ນ ພີ່ນ້ອງເນາະ. ເພິ່ນພາແລ້ວເຂົ້ານອນບໍ່ໄດ້ບາດນີ້. ໂອ້ ເນາະ ບໍ່ຫົວແລ້ວບາດນີ້ເນາະ ນ້ອງຮັງເນາະ ນ້ອງລັງ. ໂອ້ ພໍແລ້ວ. ເຂົ້າຍັງເຫຼືອສ່ຳນີ້ ນີ້ ເຫຼືອສ່ຳປັ້ນດຽວຊ້ຳບາດນີ້. ກິນບໍ່ໄດ້ແລ້ວ ເຈົ້າອົດແລ້ວ ເຈົ້າອົດ ໃຜອົດບາດນີ້? ບັກທັງແລ້ວ. ມາບໍ່ໄດ້ບໍ່ ມາໃໝ່ ມາໃໝ່ກິນບໍ່ອີ່ມແລ້ວກໍຈັ່ງໜຶ້ງໃໝ່ເອົາລູກເອີຍເນາະ ມາອີກກໍໄດ້. ບໍ່ທັນ ບໍ່ລະ ເຮົາຫິວເຮົາກໍຈັ່ງໜຶ້ງອີກກໍໄດ້ ຍາມຄ່ຳໆ ເພາະວ່າມື້ອື່ນເຊົ້າກໍຕ້ອງກິນອີກເດ້. ບໍ່ມີນ້ຳ. ຮະ? ບໍ່ມີນ້ຳ ນ້ຳຫົກໝົດແລ້ວ ນ້ຳເບິດ ມີແຕ່ໂຕ່ງເອົາ ໂອ້ຍ ໂຕ່ງເອົາ ດຽວກ່ອນເນາະ ມີປ້າລຸງເພິ່ນວ່າຢາກໃຫ້ຊື້ກະຖັງຢູ່ ດຽວພີ່ນ້ອງເນາະ ດຽວທາງບ່າວເຜິ້ງຊິຈັດການໃຫ້ນ້ອງເພິ່ນເນາະ ເອົາກະຖັງມາ ແນ່ເນາະ ຕ້ອງຊິບິແບ່ງອອກໄປຊື້ອັນນີ້ໃຫ້ນ້ອງເພິ່ນກ່ອນ ພີ່ນ້ອງເນາະ ຖັງນ້ຳ ແລ້ວກັນພີ່ນ້ອງເນາະ ເພາະວ່າຈຳເປັນເດ້ພີ່ນ້ອງເນາະ ນ້ຳໃຊ້ນ້ອງເພິ່ນກໍເບິດເລີຍບາດ ແລ້ວ ອັນນັ້ນນີ້ຕ່າງຫາກ ເບິດເລີຍອັນນີ້ເນາະ ນ້ຳໃນ ໂອ້ຍ ເນາະ ມັນບາກບໍ່? ຢ້ານ ຢ້ານເດ້ຂ້ອຍໄດ໋. ບໍ່ ມີໜ້ອຍດຽວ ມັນບໍ່ມີຫຼາຍ ເມືອແຕ່ຕັດຟືນນັ້ນນີ້ ເນາະ ເພິ່ນກໍປະຢູ່ຫັ້ນ ຕົກໃຈເບິດ ຫົວໃຈຂ້ອຍວຳໄປເບິດເລີຍ ໂອ້ ເມື່ອກີ້ນີ້ ເທົ່ານີ້ເນາະ ເຫຼືອແຕ່ຊ່ຳນີ້ ເຫຼືອແຕ່ຊ່ຳນີ້ ເມື່ອກ່ອນກໍຄືກັນ ໄປຫານ້ຳມາມ່າໄວ້ນ້ອງໄປເນາະ ຢ້ານວ່າເຈົ້າຫິວຍາມດຶກຫັ້ນນະ ໄປເອົານ້ຳຢູ່ເຮືອນອ້າຍເຈົ້າກໍໄດ້ ມາມ່າເນາະ ຈັກຖ້ວຍໜຶ່ງ ໜຶ້ງໂຕນີ້ແລ້ວ ກະວ່າຜູ້ນີ້ກິນອີ່ມແລ້ວ ແລ້ວຢ້ານຜູ້ອື່ນຫິວຫັ້ນນະ ກະອັນນັ້ນ ເຂົາບໍ່ກິນແລ້ວກໍໄດ້ ເຈົ້າອົດ ຍອມອົດອີກ ຍອມອົດກໍໄດ້ ໂອ້ ພີ່ນ້ອງເນາະ ເພື່ອຢາກໃຫ້ ແມ່ ແມ່ຫິວແລ້ວ ແມ່ມາແຕ່ລ້ຽງງົວ ອໍ ແມ່ມາແຕ່ລ້ຽງງົວ ຢ້ານແມ່ຫິວ ນັ້ນແຫຼະ ຈັ່ງໃດຄ່ຳກ່ອນກໍໄດ້ ເຮົາກິນ ນີ້ກໍປະມານ 3 ໂມງ ໃກ້ຮອດ 4 ໂມງແລ້ວ ນີ້ແຫຼະ ຂ້ອຍເຫັນລາວນັ່ງ ລາວຢາກໄຫ້ ເມື່ອກີ້ນີ້ໄຫ້ນຳຊານລາວ ບໍ່ລະ ເປັນຈັ່ງໃດ? ຄວາມຮູ້ສຶກ ຮູ້ສຶກເສຍດາຍແຫຼະເຂົາ ເສຍດາຍເຂົ້າເນາະ ເສຍດາຍເຂົ້າເນາະ ນ້ອງກໍເປັນຫ່ວງ ພີ່ນ້ອງກໍເປັນຫ່ວງ ຄືເຂົ້າເຫຼືອໜ້ອຍເລີຍ ຄືແມ່ ຕົວທີ່ເຮົາວ່າໃຫຍ່ຂຶ້ນບໍ່ໄດ້ ຢ້ານແມ່ມາໄປລ້ຽງງົວ ຍັງບໍ່ມີເຂົ້າກິນ ພີ່ນ້ອງເປັນຫ່ວງ ນ້ອງເພິ່ນຍອມອົດເຂົ້າເພື່ອແມ່ເນາະ ໄປເຕັມເລີຍພີ່ນ້ອງ ນ້ອຍນັ້ນ ເດັກນ້ອຍເນາະ ແຕ່ວ່າຄວາມຄິດຄວາມອ່ານ ຖືວ່າເປັນຜູ້ໃຫຍ່ ຮູ້ຈັກເປັນຫ່ວງຄົນອື່ນມາກກວ່າຕົວເອງເນາະ ເອົາ ກໍເຮົາແນະນຳ ຄັນວ່າໂຍນລົງອີກນີ້ ນ້ອງເພິ່ນມີບ່ອນຢູ່ເລີຍ ແນະນຳແບບວ່າຈຸດນີ້ນີ້ ຖ້າເປັນໄປໄດ້ນະ ລຸງໜວດກໍບອກໃຫ້ອອກທາງໃນເດີພີ່ນ້ອງເນາະ ຢາກໃຫ້ຍ້າຍມານອນຢູ່ທາງໃນຊະເນາະ ບໍ່ໄດ້ບໍ່? ໃນກໍບໍ່ໄດ້ແຫຼະ ອັນນີ້ກໍເປັນໝົດ ມອດບວກນີ້ບໍ່ມີສິດກິນເລີຍນະ ອັນນີ້ເນາະ ແຕ່ວ່າຖ້າຖືວ່າເຈົ້າໄປນອນ ນອນຫຼັບເທິງຝັນກາງຄືນມາກໍຈະບຶ້ມ ແບບວ່າ ໂຍນລົງນີ້ເນາະ ຄືເມື່ອກີ້ນີ້ເນາະ ໂດຍ ຫົວໃຈຂ້ອຍຈົນວັບເມື່ອກີ້ນີ້ ຕຸ້ຍໂລດ ຂ້ອຍຄິດວ່ານ້ອງລັງ ຕົກແລ້ວ ຊິແລ່ນໃສ່ກໍບໍ່ໄດ້ ທັງຄັນຮົ່ມ ທັງໂທລະສັບ ພີ່ນ້ອງເນາະ ໂທລະສັບກໍແຮ່ງເອົາຂອງເມຍມາຊ້ຳ ເມື່ອຄືນນີ້ກໍນ້ຳ ຝົນແຮງຫຼາຍ ຝົນຖືກ ສາກແບັດກໍບໍ່ເຂົ້າ ແມ່ນແລ້ວ ຂ້ອຍກໍຊັບເຄື່ອງດຽວຊ່ຳນີ້ກໍໄດ້ ໄດ້ໃຊ້ເທົ່າຍາມໃດພີ່ນ້ອງເອີຍ ຫົວກໍໄດ້ແບບ ມັນກໍເລີ່ມ ແມ່ນລຸງເອີຍ ສູ້ ພີ່ນ້ອງເນາະ ລູກຊັບລຸງໜວດກໍເລີ່ມ ສູ້ນຳກັນນີ້ແຫຼະກັບຂ້ອຍເນາະ ເອົາກຳປັ້ນຕ່ອຍເອົານີ້ແຫຼະ ກໍເລີ່ມ ສູ້ດ້ວຍລຳຂາລຳແຂ້ງຕົວເອງນີ້ແຫຼະພີ່ນ້ອງເອີຍ ດຽວ ດຽວເບິດ ດຽວເບິດ ເບິດທັງໝົດ ແຕ່ວ່າພາບກ້ອງນີ້ກໍຖືວ່າໂອເຄຢູ່ ແຕ່ວ່າແບັດ ໄປກ່ອນເນາະ ແມ່ນ ແບັດທັງໝົດ ກໍໄດ້ຢ່າງເສຍຢ່າງຫັ້ນແຫຼະເນາະ ແມ່ນ ເອົາ ກະຊັ້ນເນາະ ທາງອ້າຍກະພາກັນມານີ້ແຫຼະ ຕາມ FC ຜູ້ໃຫຍ່ໃຈດີເພິ່ນເມ້ນຫາເນາະ ຄືມື້ເຊົ້ານີ້ທີ່ວ່າຍັງບໍ່ໄດ້ເອົາມາ ກະຄືມາອັບເດດຕອນຝົນແຮງໆ ພີ່ນ້ອງເນາະ ມາເຫັນແລ້ວວ່າຝົນທົ່ວແຮງ ນ້ອງເພິ່ນບໍ່ໄດ້ນອນ ກໍເລີຍຟ້າວພາກັນຂີ່ລົດໄປຊື້ເນາະ ມາເຮັດໃຫ້ນ້ອງເພິ່ນທັນຄວັນເລີຍພີ່ນ້ອງເນາະ ເປັນໃດບາດນີ້ ກະວ່າຊິນອນໄດ້ແລ້ວເນາະ ໄດ້ແລ້ວເນາະ ເອົາ ຄະຊັ້ນກະໃຫ້ເຈົ້ານອນຫຼັບຝັນດີ ນອນເຕັມຕານີ້ເດີ ຈັກມື້ເດີ ເນາະ ທາງຄິມອ້າຍກໍຊິຂໍຕົວລ່ຳລາກ່ອນຊະເດີເນາະ ອ້າຍໄປກ່ອນເນາະ ສະບາຍດີເຈົ້າເນາະ ໄປ ອ້າຍຂໍໄມນີ້ລະເນາະ ອັນນີ້ໃຫ້ທາງລຸງໜວດເພິ່ນໂອ້ລົມນຳນ້ອງເພິ່ນຕື່ມອີກ ອັນນັ້ນແຫຼະເນາະ ໄປເນາະ ອົດເຂົ້າອີກມື້ແລງນີ້ລາວກໍໄດ້ ໂອ້ຍເນາະ ໜ້າສົງສານນ້ອງລາວເນາະ ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນກໍແລ້ວກັນເນາະ ສຳລັບຄລິບນີ້ທາງບ່າວເຜິ້ງຊິຂໍຕົວລ່ຳລາແລ້ວພີ່ນ້ອງເນາະ ສະບາຍດີເຈົ້າ.